ສະບາຍດີເນາະ ມາພົບກັນເຊັ່ນເຄີຍເນາະ. ຄລິບນີ້ຂ້າພະເຈົ້າຈະມາສອນວິທີການເຮັດແຜນທີ່ໃຫ້ຄໍດິເນດໂຊຢູ່ກອບຂອງແຜນທີ່ເນາະ ເພື່ອບໍ່ໃຫ້ຄໍດິເນດມາກີດຂວາງຢູ່ໃນແຜນທີ່ຂອງເຮົາເນາະ ມັນຈະບໍ່ງາມເນາະ. ກ່ອນຈະໄປເນາະ ຢ່າລືມເນາະທ່ານຜູ້ຊົມເນາະ ຜູ້ໃດທີ່ບໍ່ທັນໄດ້ກົດ Subscribe ເນາະ ກໍໃຫ້ກົດ Subscribe ຫຼືວ່າກົດຕິດຕາມເນາະ ເພື່ອຂ້າພະເຈົ້າເຮັດຄລິບໃໝ່ໆຂຶ້ນມາເນາະ ຈະໄດ້ໃຫ້ທ່ານໄດ້ຕິດຕາມເນາະ. ແລະ ທ່ານໃດທີ່ຕິດຕາມຢູ່ແລ້ວເນາະ ກໍໃຫ້ເວລາທ່ານຜູ້ຊົມເບິ່ງໄປເນາະ ໂຕໃດບໍ່ເຂົ້າໃຈກໍໃຫ້ຄອມເມັນຖາມມາໄດ້ເນາະ ແລ້ວກໍໃຫ້ກົດໄລ້ກົດແຊໃຫ້ຂ້າພະເຈົ້າໄດ້ເນາະ ໂຕໃດທີ່ມັນເໝາະສົມເນາະ. ສຳລັບວິທີການນັ້ນເນາະ ໃຫ້ເຮົາໄປເບິ່ງນຳກັນເລີຍເນາະ ເຊິ່ງກ່ອນໜ້ານີ້ຂ້າພະເຈົ້າໄດ້ເຮັດແຜນທີ່ແບບໂຊຄໍດິເນດຢູ່ໃນກອບເນາະ ທຸກຢ່າງເນາະ ທຸກຂັ້ນຕອນຈະເຮັດໄປຄືກັນເນາະ ຈະຕ່າງຢູ່ອີກຈຸດໜຶ່ງເນາະ ບ່ອນທີ່ແຕກຕ່າງກັນນັ້ນເນາະ ໃຫ້ໄປເບິ່ງນຳກັນເນາະ. ໄປທີ່ Discover ເລີຍເນາະ Scale Output. ຄລິບນີ້ຂ້າພະເຈົ້າຈະເຮັດໄວໜ້ອຍໜຶ່ງເນາະ ເພາະວ່າທຸກຢ່າງຄືເກົ່າເນາະ ພຽງແຕ່ຕ່າງຢູ່ຈຸດດຽວເທົ່ານັ້ນເນາະ. ເຮົາໄປເບິ່ງນຳກັນຢູ່ຈຸດທີ່ຕ່າງນັ້ນເນາະ. ໄປທີ່ Scale Scale Output ນີ້ເລີຍເນາະ Accept Map Position ຈຸດນີ້ເນາະ ໃຫ້ເຮົາຕັ້ງ 20 ເນາະ ນີ້ເນາະ ໃຫ້ເຮົາຕິກເອົາໂຕນີ້ເນາະ ຄືຈຸດທີ່ຕ່າງເນາະ ກໍຄື Place Labels in Mesh Polygon Outside Map Frame ນີ້ເນາະ ໃຫ້ຕິກເອົາເລີຍເນາະ. Preview ເບິ່ງກໍໄດ້ເນາະ ນີ້ເນາະ ມັນຈະໂຊເປັນອັນນ່າ ຈົ່ງວ່າງຢູ່ຂ້າງນອກເນາະ ເພື່ອຈະໂຊຄໍດິເນດເນາະ. ຖ້າໄດ້ຕາມຂະໜາດນີ້ແລ້ວນະ ໃຫ້ໂອເຄໄປເລີຍເນາະ. ໂອເຄເລີຍ. ສຳລັບໄຕເຕິນນີ້ເນາະ ຄລິບນີ້ຂ້າພະເຈົ້າຈະບໍ່ສອນເນາະ ເພາະວ່າຄລິບຜ່ານມາຂ້າພະເຈົ້າເຄີຍເຮັດໃຫ້ເບິ່ງແລ້ວເນາະ. ຄລິບນີ້ຂ້າພະເຈົ້າຈະຜ່ານເລີຍເນາະ ຕົວໄຕເຕິນນີ້. ມາຮອດນີ້ເນາະ ເຮົາກໍຕົກແຕ່ງໜ້ອຍໜຶ່ງໃຫ້ມັນງາມ. ຢ່າລືມເນາະທ່ານຜູ້ຊົມເນາະ ເວລາເຮັດແຜນທີ່ແລ້ວເນາະ ຢ່າລືມໃສ່ຕົວນີ້ເນາະ Not Allow ນີ້ເນາະ ຕົວນີ້ເນາະ Not Allow ນີ້ເປັນສິ່ງທີ່ສຳຄັນທີ່ສຸດສຳລັບແຜນທີ່. ມັນຈະບົ່ງບອກໃຫ້ເຮົາຮູ້ວ່າທາງໃດທິດໜຶ່ງ. ແຕ່ງໃຫ້ມັນດູດີ ງາມໆ ໜ້ອຍໜຶ່ງ. ທີນີ້ເນາະ ເຮົາກໍເຊບໄດ້ເລີຍເນາະ. ສຳລັບລີເຈນເນາະ ສຳລັບວິທີການ ວິທີການແຕ່ງ legend ເຮັດ title ອີ່ຫຍັງຕ່າງໆ ແມ່ນຂ້າພະເຈົ້າໄດ້ສອນຄລິບຜ່ານມາແລ້ວເນາະ ໃຫ້ທ່ານຜູ້ຊົມໄປເບິ່ງຢູ່ໃນຄລິບຜ່ານມາເນາະ. ແລ້ວຄລິບນີ້ຂ້າພະເຈົ້າມີແຕ່ສອນວິທີການເຮັດແຜນທີ່ໃຫ້ coordinate ໂຊຢູ່ກອບຂອງແຜນທີ່ນີ້ເນາະ. ທີນີ້ເຮົາໄປເຊບໄດ້ເລີຍເນາະ ໄປທີ່ PDF ຄືເກົ່າເນາະ ໄປທີ່ PDF ເລີຍເນາະ. ໂອເຄ ຄລິກໄປເລີຍ. ລໍຖ້ານີ້ເນາະ ທຳການບັນທຶກເນາະ. ນີ້ກໍສຳເລັດເນາະ ສຳລັບແຜນທີ່ເຮົາຕ້ອງການເນາະ ກໍຄືຈຸດນີ້ເນາະ. ໃຫ້ coordinate ໂຊຢູ່ທາງກອບແບບນີ້ເນາະ. ທີ່ຜ່ານມາແມ່ນ coordinate ຈະໂຊຢູ່ທາງໃນເນາະ. ມາຮອດຈຸດນີ້ເນາະ ຖືວ່າສຳເລັດເນາະ ສຳລັບວິທີການເຮັດແຜນທີ່ໃຫ້ coordinate ໂຊຢູ່ກອບຂອງແຜນທີ່ເນາະ ເພື່ອບໍ່ໃຫ້ມັນເຂົ້າໄປກີດຂວາງຢູ່ໃນແຜນທີ່ຂອງເຮົາເນາະ ໃຫ້ມັນສະດວກໃນການເຮັດວຽກຂອງເຮົາເນາະ. ຖ້າທ່ານຜູ້ຊົມເນາະ ບໍ່ເຂົ້າໃຈບ່ອນໃດເນາະ ຕົກບົກຜ່ອງບ່ອນໃດກໍສາມາດຄອມເມັນມາຖາມໄດ້ເນາະ ຄອມເມັນຢູ່ໃຕ້ YouTube ເລີຍເນາະ ຂ້າພະເຈົ້າຈະຕອບໄວ້ໃຫ້ເນາະ. ສຳລັບຄລິບນີ້ເນາະ ຂ້າພະເຈົ້າອາດຈະໄດ້ຈົບລົງພຽງເທົ່ານີ້ເນາະ. ຢ່າລືມເນາະທ່ານຜູ້ຊົມເນາະ ກົດຕິດຕາມ ກົດ Subscribe ເນາະ. ຢ່າລືມກົດໄລ ກົດແຊຂ້າພະເຈົ້າເດີເນາະທ່ານຜູ້ຊົມເນາະ. ສຳລັບຄລິບໜ້າ ຂ້າພະເຈົ້າຈະມາສອນວິທີການໂຊຕົວໜັງສືເນາະ ຫຼືວ່າເຮົາ ສົມມຸດວ່າເຮົາເຮັດຈຸດຕົວນີ້ເນາະ ເຮົາຢາກໂຊຊື່ຕົວນີ້ເນາະ. ສົມມຸດວ່າຕົວນີ້ເປັນເຮືອນ ຫຼືເປັນບ້ານເນາະ ເຮົາຢາກໂຊຊື່ບ້ານ ແລ້ວກໍເອົາຮູບເຂົ້າມາປະກອບໃນແຜນທີ່ນີ້ເນາະ. ຂ້າພະເຈົ້າຈະສອນຄລິບຕໍ່ໄປເນາະ. ຄລິບນີ້ຂໍຂອບໃຈພຽງເທົ່ານີ້ເນາະທ່ານຜູ້ຊົມເນາະ.